ສະບາຍດີທຸກຄົນ ສະບາຍດີ FC ທີ່ໜ້າຮັກ ຍິນດີຕ້ອນຮັບເຂົ້າສູ່ຊ່ອງສອງເອື້ອຍນ້ອງສາວລາວຄຳມ່ວນ. ປ້າປຸງ ລົມແຮງເນາະທຸກຄົນ. ມື້ນີ້ຫັ້ນ ຕູ້ພາທຸກຄົນມາທີ່ບ້ານເກີດອີ່ພໍ່ເນາະ ເພາະວ່ານີ້ຢູ່ທີ່ບ້ານນາກະດົກ ເມືອງຄຳເກີດ ແຂວງບໍລິຄຳໄຊ. ມາຮອດກະ ເພາະວ່າດົນໆ ຈັ່ງໄດ້ມາເທື່ອໜຶ່ງຫັ້ນນະ ກະຍັງບໍ່ທັນໄດ້ປ່ຽນເລີຍ ບ້ານອີ່ພໍ່ກະຍັງຄືເກົ່າຢູ່ເນາະ. ໂອ້ຍ ນ້ຳລຳເຊ ດູໃສ່ຄົນເບິ່ງ ນີ້ ຫ້ວຍນ້ຳລຳເຊກະຍັງພາດຽວຂີ່ລົດຕາມນ້ຳຄືເກົ່າ ເພາະວ່າອັນທາງຢູ່ພຸ້ນເດ ນີ້ທາງຢູ່ພຸ້ນ ຂີ່ໄປຕາມແຕ່ກະບໍ່ເລິກປານໃດເນາະ. ນ້ຳຫາໃສ ໃສດີ ເພາະວ່າແຕ່ລະມື້ຊາວບ້ານຊາວຫຍັງເຂົາເຈົ້າກະລົງມາອາບລົງມາຫຼິ້ນແຖວນີ້. ນີ້ກຳລັງຂຶ້ນມາ ແຕ່ຄ້ອຍ ມັນຈະເປັນຄ້ອຍແບບນີ້ນະທຸກຄົນ. ນີ້ ກຳລັງຂຶ້ນມາ ຍ່າງຂຶ້ນມານີ້ກະບໍ່ແມ່ນບໍ່ເມື່ອຍໄດ໋ ຫອບໄດ໋ນີ້ ມັນກະຫອບແດ່ໜ້ອຍໜຶ່ງ ເພາະວ່າມັນເປັນທາງຊັນ ເມື່ອຍ. ນີ້ ອັນນີ້ຈະເປັນບັນຍາກາດໃນບ້ານນະທຸກຄົນ ກະຍັງຄືເກົ່າ ເຮືອນຊານບ້ານຊ່ອງກະຍັງບໍ່ທັນໄດ້ປ່ຽນຫຼາຍນະທຸກຄົນ. ບ້ານອີ່ພໍ່ຈະເປັນອັນນີ້ແຫຼະ ບ້ານພໍ່ຕູ້ ນີ້ເຮືອນຂອງແຕ່ລະຄົນ. ນີ້ ວິຖີຊີວິດຊາວບ້ານ ນີ້ເຮືອນ ຄັກ ມາຮອດນີ້ຮູ້ສຶກເຖິງແບບບັນຍາກາດຕອນເຮົາຍັງນ້ອຍນະ ລ້ຽງເປັດລ້ຽງໄກ່ ນີ້ ແຕ່ກະກຳລັງຊື້ລູກຊີ້ນຮອດດອກ ອະໄລ ຊີ້ນຢືນກິນ ຊີ້ນຢືນກິນນີ້ ໂອ້ ຕົວໃໝ່ໆ ໄປ ນີ້ ເພິ່ນກໍຈະຂາຍເຄື່ອງຕາມເຮືອນແບບນີ້ເລີຍ ຕຸກນ້ອຍໆ ເຮືອນຫຼັງນ້ອຍໆ ໃຫ້ຄົນເບິ່ງ ນີ້ ບັນຍາກາດຮົ່ມລື່ນ ເຮືອນຫຼັງນ້ອຍໆ ນີ້ ເຮືອນແຕ່ລະຄົນ ໜາວ ແມ່ຊາວບ້ານເດັກນ້ອຍ ປ້າຄິດຮອດອີກ ຄິດຮອດສະໄໝຍັງ ຄິດຮອດອີກທຸກຄົນ ສະໄໝເຮົາຍັງນ້ອຍໆນະ ຕອນທີ່ຍັງບໍ່ທັນໄດ້ໃຫຍ່ເນາະ ມາຊ່ວງຕອນທີ່ຍັງນ້ອຍໆຫັ້ນແຫຼະ ພາດຽວໄປຫິ້ວນ້ຳຫາບນ້ຳແຫຼະ ສ່ຳນີ້ນະ ແມ່ນ ແຕ່ລະຄົນກຳລັງນ້ອຍ ກຳລັງບໍ່ໃຫຍ່. ນີ້ ອັນນີ້ຈະເປັນຮ້ານຂາຍເຄື່ອງນີ້ ອັນນັ້ນແນ່ ແຕ່ວ່າທາງໄປກະຄືດຽວກັບຕູ້ອັນ ພາທຸກຄົນມາ ແລ້ວກໍຈະລ້ຽງເປັດລ້ຽງໄກ່ລ້ຽງຫຍັງນຳດຽວນີ້ເລີຍ. ໄວ້ທຸກຊິພາຍ່າງກັບຄືນໄປຫາເອື້ອຍຕ່າຍ. ກັບມາສູ່ຮ້ານຂາຍເຄື່ອງຄືເກົ່າ. ມາກິນລູກຊີ້ນ ໄມ້ເທົ່າໃດ? ໄມ້ເທົ່າໃດ? ໄມ້ 3000. ຂະໜົມ ຂະໜົມ ໄມ້ 3000. ຮ້ານນ້ອຍໆ ຮ້ານນ້ອຍໆ ແຕ່ວ່າເຕັມໄປດ້ວຍແນວກິນ. ໄມ້ 3000 ໜຶ່ງ ປິກປິງ. ນີ້ ລູກຊີ້ນຢືນກິນ ນີ້ລູກຊີ້ນຢືນກິນແບບວ່າ ຢືນກິນແບບຢືນສົດໆ ກິນສົດໆ ບໍ່ມີແຈ່ວ. ເອົາ ຮ້ອນ ແຊບ ຢູ່ລະ ກໍກິນແບບນີ້ ເພາະວ່າ ແຕ່ເກົ່າຢູ່ເຮືອນຢູ່ຫຍັງກໍໄປກິນຕາມຮ້ານຕາມຫຍັງເນາະ ແຕ່ວ່າອັນນີ້ກໍຮ້ານຄືດຽວ ແຕ່ແບບເປັນຮ້ານທີ່ແບບວ່າຢືນກິນ ຮ້ານຢືນກິນ ຢືນກິນ ຢືນກິນມາເລີຍ. ໜາວຢູ່ ຄົນເດີ ບໍ່ແມ່ນບໍ່ໜາວໃດ໋ ນີ້ກໍຮ້ອນ ເອົາມາເດ້ ໃຫ້ຄົນເບິ່ງວ່າເພິ່ນຜິງໄຟ. ໄປຊູມໃຫ້ທຸກຄົນເບິ່ງເດີ. ອາກາດເຢັນຍາມມື້ແລງ ເບິ່ງໄອ້ຕາຍ ນັ່ງກິນຢູ່ຮ້ານເລີຍພຸ້ນ. ສັງເກດເລື່ອງຄວາມຕ່ຳແບບນີ້. ບັນຍາກາດຄັກຂະໜາດເລີຍ ລົມລື່ນ. ມີສຸນັກສອງຕົວມາຢືນຖ້າ ຢືນກ່ອນ ນັ່ງເຮືອນ ນັ່ງກິນນຳ ດຽວ ຮອດ ແຊບເລີຍ. ຄ່ຳແລ້ວທຸກຄົນ ຄ່ຳແລ້ວຈະເຫັນ ຄ່ຳມາແລ້ວຈະເຫັນໝອກເລີ່ມອອກ ເພາະວ່າອາກາດຢາກເຢັນໆ. ໂອ້ ງາມເລີຍທຸກຄົນ. ຈັກຄ່ຳບໍ່ຄ່ຳ ເບິ່ງຜູ້ຢືນກິນຕັ້ງແຕ່ຍັງບໍ່ທັນໄດ້ໄຕ້ໄຜ່ ດຽວນີ້ຫາໄຕ້ໄຜ່ແລ້ວ ຍັງບໍ່ທັນໄດ້ພາ ດຽວຢຸດກິນຢູ່. ຍັງຢູ່ບ່ອນເກົ່າ ຍັງບໍ່ໄດ້ໄປໃສ ຢູ່ບ່ອນເກົ່າບໍ່ໄດ້ໄປໃສເລີຍ. ເລາະໆໄປແຫຼະ ຕາມບ້ານເຮືອນ. ນີ້ກໍຄ່ຳມືດຈື່ຕາຢູ່ທຸກຄົນ. ຕູ້ຊິໄດ້ຂໍປິດຄລິບກ່ອນເດີທຸກຄົນ. ແຕ່ກ່ອນຊິຈາກກັນໄປ ກໍຂໍຂອບໃຈນຳທຸກຄົນທີ່ເຂົ້າມາຕິດຕາມຮັບຊົມຊ່ອງນ້ອງສາວລາວຄຳມ່ວນເຮົາ. ຖ້າວ່າໃນຄລິບນີ້ມີສຽງ ເນື້ອຫາພາບບໍ່ຊັດເຈນ ຂໍໂທດຂໍອະໄພນຳຫຼາຍໆ ແລ້ວກໍຢ່າລືມເຂົ້າໄປກົດໄລໃຫ້ຕູ້ເດີ ເພື່ອເປັນກຳລັງໃຈໃນຄລິບຕໍ່ໄປ. ສຳລັບມື້ນີ້ຂໍຕົວໄປກ່ອນ ເຈີກັນຄລິບໜ້າ ບາຍບາຍ.